ມື້ນີ້ເຮົາມາເບິ່ງວິທີຄິດໄລ່ 12 ລົບ 8 ເດີເນາະ. ໃນ 12 ລົບ 8 ໂຕນີ້ເຮົາຈະສັງເກດເຫັນວ່າເນາະ ໃນໂຕຕັ້ງລົບຂອງເຮົາຈະມີຫຼັກຫົວໜ່ວຍ ແລະ ຫຼັກຫົວສິບເນາະ, ແຕ່ວ່າໂຕລົບຂອງເຮົາຈະມີແຕ່ພຽງຫຼັກຫົວໜ່ວຍເທົ່ານັ້ນ. ສະນັ້ນມາເບິ່ງເນາະ ຫຼັກຫົວໜ່ວຍຂອງເຮົາ ລົບ 8 ອອກຈາກ 2 ບໍ່ໄດ້ເນາະ, ສະນັ້ນເຮົາມາຢືມຈາກຫຼັກຫົວສິບເນາະ, ຢືມມາ 11 ສະແດງວ່າເປັນ 12. ເຮົາມາແຍກເປັນຫຼັກອອກມາໃຫ້ເຫັນນຳກັນເນາະ, ຈະມີ 10 ກັບ 2. ສະນັ້ນເຮົາມາເບິ່ງລົບ 8 ອອກຈາກ 10 ກ່ອນເນາະ, ລົບ 8 ອອກຈາກ 10 ຈະເຫຼືອເທົ່າໃດເນາະ? ເຮົາມາເບິ່ງນຳກັນຢູ່ໃນການຄິດໄລ່ນຳໃຊ້ຝາກະຕຸກນຳກັນເດີ. ມາເບິ່ງເນາະ, ລົບ 8 ອອກຈາກ 10 ອັນນີ້ແມ່ນ 10 ເນາະ, ສະນັ້ນເຮົາລົບອອກໄປ 8 ອັນ, ລົບອອກໄປ 8 ອັນເນາະ. ໂອເຄ ລົບອອກໄປ 8 ອັນເນາະ, ສິ່ງທີ່ເຮົາເຫັນຢູ່ມີເທົ່າໃດເນາະ? ຈະເຫຼືອຢູ່ 4 ນະ. ຕົວນີ້ຈະເປັນຜົນອອກຂອງ 12 ລົບ 8 ເດີ.